忙不得了啊，在这里撒尿啊，开车门。我想开车门，我操！他妈的，这里拉尿，我操，这个屌毛啊！ ເທົ່າກັບວ່າບໍ່ໃຫ້ກຽດຄົນລາວ ບໍ່ໃຫ້ກຽດປະເທດລາວຫັ້ນນະ. ເຫັນພຶດຕິກຳແບບນີ້ບອກເລີຍວ່າເອື້ອມລະອາກັບຄົນຈີນເນາະ. ບໍ່ແມ່ນຕ້ອງເວົ້າເດ້ ຄົນຈີນນີ້ເຂົ້າໄປປະເທດໃດກໍສ້າງຄວາມສົກກະປົກຢູ່ໃນປະເທດນັ້ນເນາະ. ຄືຢ່າງເຂົ້າໄປປະເທດໄທກໍສ້າງຄວາມສົກກະປົກຢູ່ໃນປະເທດໄທ. ສາວຫຼ້າເຫັນທາງຝັ່ງໄທອອກຂ່າວມາໂດຍຕະຫຼອດວ່າຄົນຈີນເຂົ້າໄປປະເທດໄທແລ້ວ ແລ້ວກໍສ້າງບັນຫາ ສ້າງຄວາມສົກກະປົກເນາະ. ບໍ່ວ່າຊິແບບຢາກຍ່ຽວ ຢາກອີ່ຫຍັງຢູ່ໃສກໍຍ່ຽວໄປເລີຍຫັ້ນນະພີ່ນ້ອງ ແບບບໍ່ເກງບໍ່ຢຳກົດໝາຍຫັ້ນນະ. ຄືຢ່າງລ່າສຸດກໍໄປທຳລາຍຊັບສິນຂອງສະໜາມບິນສຸວັນນະພູມຂອງປະເທດໄທເນາະ. ແຕ່ວ່າປະເທດໄທ ຄົນໄທ ເຈົ້າໜ້າທີ່ໄທເພິ່ນເຄັ່ງຄັດ ກົດໝາຍໄທເຂົາເຈົ້າແຂງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີພີ່ນ້ອງ. ສະບາຍດີຕອນ 11 ໂມງເນາະ. ມື້ນີ້ກໍບໍ່ໄດ້ໄປໃສ ຢູ່ເຮືອນເອົາລູກຄືເກົ່າພີ່ນ້ອງຈ໋າ. ສ່ວນພໍ່ແພັດຕີ້ເພິ່ນກະໄປຫາເຮັດວຽກເຮັດງານເນາະ. ຊ່ວງນີ້ກໍບໍ່ຄ່ອຍໄດ້ໄປນາແລ້ວ ເນື່ອງຈາກວ່າພໍ່ແພັດຕີ້ເພິ່ນມີວຽກເຮັດງານທຳແລ້ວເນາະ. ຕອນນີ້ກະກຳລັງເລີ່ມເຮັດເຮືອນຄົວໃຫ້ນ້ອງສາວເນາະ. ດຽວສາວຫຼ້າຊິອັບເດດໃຫ້ພີ່ນ້ອງເບິ່ງເດີວ່າພໍ່ແພັດຕີ້ເຮັດແບບໃດເນາະ. ຖ້າຫາກວ່າຊ່ວງໃດທີ່ບໍ່ໄດ້ເຮັດງານນະ ບອກເລີຍວ່າພາແຕ່ເມຍອອກນາເນາະ. ເປັນຄົນແບບບໍ່ຢູ່ຊື່ໆເນາະພີ່ນ້ອງ. ຄົນນ້ອຍກໍໄປຫາຫຼິ້ນແລ້ວ ສາວຫຼ້າກໍເລີຍມານັ່ງຖ່າຍຄລິບເນາະ. ມື້ນີ້ສາວຫຼ້າກໍມີຄລິບຊິມານຳສະເໜີໃຫ້ພີ່ນ້ອງເບິ່ງເນາະ. ເຫດກໍເກີດຢູ່ທີ່ປະເທດລາວນີ້ແຫຼະພີ່ນ້ອງ. ບອກເລີຍວ່າເປັນສິ່ງທີ່ບໍ່ສົມຄວນເຮັດເນາະ. ສະຖານທີ່ທ່ອງທ່ຽວຂອງປະເທດລາວຫັ້ນນະພີ່ນ້ອງ ກໍຄືປະຕູໄຊນີ້ແຫຼະ. ກໍມີຊາວຈີນຄົນໜຶ່ງຫັ້ນນະ ເພິ່ນກໍໄປເຮັດແບບສິ່ງບໍ່ດີຢູ່ໃນສະຖານທີ່ທ່ອງທ່ຽວຂອງປະເທດລາວເນາະ. ບອກເລີຍວ່າຄົນລາວກໍບໍ່ພໍໃຈກ່ຽວກັບເຫດການທີ່ເກີດຂຶ້ນຫັ້ນນະພີ່ນ້ອງ. ສາວຫຼ້າເຫັນແລ້ວ ສາວຫຼ້າກໍເລີຍຢາກມານຳສະເໜີຄລິບນີ້ຕໍ່ເນາະ. ບອກເລີຍວ່າຄົນຈີນນີ້ເຂົ້າມາຢູ່ໃນປະເທດລາວນີ້ນະ ບໍ່ເກງບໍ່ຢຳກົດໝາຍລາວເນາະ. ບໍ່ເກງໃຈຄົນລາວຫັ້ນນະພີ່ນ້ອງ ຄິດຈະເຮັດອີ່ຫຍັງກະເຮັດຫັ້ນນະພີ່ນ້ອງ. ບອກເລີຍວ່າຄົນລາວກໍບໍ່ພໍໃຈກ່ຽວກັບເຫດການທີ່ເກີດຂຶ້ນເນາະ. ເປັນສະຖານທີ່ທ່ອງທ່ຽວສຳຄັນຂອງປະເທດລາວດ້ວຍຊ້ຳ ແຕ່ເຈົ້າບໍ່ໃຫ້ກຽດປະເທດລາວ ເຈົ້າມາຢ່ຳຢີສະຖານທີ່ສຳຄັນແບບນີ້ຫັ້ນນະພີ່ນ້ອງ. ເຫັນແລ້ວແລ້ວກໍ ໂອ້ໂຫ ແບບ ບໍ່ຈັກຄຳຊິເວົ້າເນາະ. ທາງເພຈເພິ່ນກໍໄດ້ລົງໄວ້ເນາະ ເພິ່ນບອກວ່າ ຮັບໄດ້ບໍ່ກັບພຶດຕິກຳນີ້? ຣີວິວສະຖານທີ່ທ່ອງທ່ຽວວຽງຈັນແບບໃໝ່ຂອງໜຸ່ມຈີນ ກັບສຳນຽງສຽງທີ່ກຳລັງເປັນກະແສດັງໃນໂລກໂຊຊຽວ. ງານນີ້ຊາວລາວວ່າຈັ່ງໃດ? ມາເບິ່ງກັນ. ໜຸ່ມຈີນຢືນຍ່ຽວໃສ່ອ່າງມ້າໃນປະຕູໄຊ ວ່າຊັ້ນ. ໄປພີ່ນ້ອງ ດຽວເຮົາໄປເບິ່ງຄລິບກັນກ່ອນ. ຫຼັງຈາກນັ້ນແລ້ວເຮົາຈັ່ງມາອ່ານຄອມເມັນຂອງພີ່ນ້ອງຊາວລາວເນາະ ວ່າພີ່ນ້ອງຊາວລາວເຮົາຄິດແບບໃດເນາະ. ໄປ ໄປເບິ່ງຄລິບກັນກ່ອນເລີຍ. 忙不得了啊，在这里撒尿啊，开车门。我想开车门，我操！他妈的，这里拉尿，我操，这个屌毛啊！ ນີ້ແຫຼະພີ່ນ້ອງ ອັນນີ້ກໍຄືເຫດການທີ່ເກີດຂຶ້ນເນາະ. ບອກເລີຍວ່າເຮັດສິ່ງທີ່ຜິດແບບນີ້ ຍັງມີໜ້າມາຍິ້ມຫົວເຍາະເຍີ້ຍ ສຽງຫົວກັນແບບສະໜັ່ນຫວັ່ນໄຫວຫັ້ນນະພີ່ນ້ອງ. ພຶດຕິກຳແບບວ່າແຍ່ແຮງອີ່ຫຼີ ບໍ່ແມ່ນຕ້ອງເວົ້າເດ້. ຄົນຈີນນີ້ນະ ໄປໃສກໍຕາມຖືກຕຳໜິເນາະພີ່ນ້ອງ ແບບວ່າບໍ່ໃຫ້ກຽດສະຖານທີ່ນັ້ນໆຫັ້ນນະ. ເຂົ້າໄປຢູ່ປະເທດເຂົາ ແທນທີ່ຊິເຄົາລົບກົດໝາຍເຂົາ ເຄົາລົບສະຖານທີ່ນັ້ນໆຂອງປະເທດນັ້ນໆຫັ້ນນະ. ອັນນີ້ບໍ່ ໄປເຮັດພຶດຕິກຳແຍ່ໆຫັ້ນນະ. ບອກເລີຍວ່າທຸກປະເທດເອື້ອມລະອາເນາະ. ຖ້າຫາກວ່າເປັນປະເທດທີ່ກົດໝາຍແຂງໆນະ ບອກເລີຍບໍ່ປ່ອຍໃຫ້ລອຍນວນ. ຢ່າງເຊັ່ນປະເທດໄທ ຖ້າຫາກວ່າໄປເຮັດແບບນີ້ກັບສະຖານທີ່ຂອງເພິ່ນນະ ບອກເລີຍວ່າເຈົ້າຕ້ອງເຂົ້າໄປນອນໃນຄຸກເນາະພີ່ນ້ອງ. ສ່ວນປະເທດລາວນີ້ກະ ສາວຫຼ້າກໍຂໍພາວະນາໃຫ້ເຈົ້າໜ້າທີ່ເຂົ້າໄປເບິ່ງເຫດການ ແລ້ວກະໄປຈັບໂຕມາດຳເນີນຄະດີນະ ຕັກເຕືອນ ເຈົ້າບໍ່ສົມຄວນຊິມາເຮັດພຶດຕິກຳແຍ່ໆແບບນີ້ກັບປະເທດຄົນອື່ນຫັ້ນນະພີ່ນ້ອງ. ບໍ່ໃຫ້ກຽດເຂົາ ແລ້ວເຂົ້າມາປະເທດເຂົາເຮັດຫຍັງຫັ້ນນະພີ່ນ້ອງ. ທຸກປະເທດເຂົາເຈົ້າກະມີສັກສີຂອງເຂົາເຈົ້າຫັ້ນນະພີ່ນ້ອງ. ສາວຫຼ້າເຫັນແລ້ວສາວຫຼ້າຮັບບໍ່ໄດ້ເນາະພີ່ນ້ອງເນາະ. ໄປ ພີ່ນ້ອງ ດຽວເຮົາໄປເບິ່ງຄອມເມັນຂອງຊາວລາວນຳກັນວ່າເຂົາເຈົ້າຊິມີຄວາມຮູ້ສຶກແບບໃດ ກ່ຽວກັບພຶດຕິກຳຂອງໜຸ່ມຈີນຄົນນີ້ເຮັດໄວ້ຫັ້ນນະພີ່ນ້ອງ. ໄປ ດຽວເຮົາໄປເລີ່ມຢູ່ທີ່ຄອມເມັນແລກກັນເນາະ. ບອກເລີຍວ່າຄົນລາວກະດຸເດືອດ ຄົນລາວກະຮັບບໍ່ໄດ້ໃນສິ່ງທີ່ຄົນຈີນເຮັດໃນຄັ້ງນີ້ເນາະ. ລົງໂທດຢ່າງດຽວບໍ່ສົມຄວນ ເພິ່ນວ່າ. ຝາກເຖິງເຈົ້າໜ້າທີ່ນຳມາລົງໂທດດ່ວນ, ຈັບມັນໃຫ້ໄດ້ເດີ, ກະທືບໜ້າມັນຈັກບາດ ໃຫ້ມັນຢູ່ໂອ້ງຕີນເລີຍ ບັກສັນດານໝາ. ຂໍໃຫ້ເຂົ້າປະເທດລາວອີກ, ບໍ່ໃຫ້ເຂົ້າປະເທດລາວອີກ, ສັນດານຕ່ຳ ເສຍນິໄສ. ເຈົ້າໜ້າທີ່ບໍ່ກ້າເຮັດດອກຄົນຈີນ ວ່າຊັ້ນ. ຄົນຈີນຕັ້ງຊົ່ວມາແຕ່ເກີດ. ເຈົ້າໜ້າທີ່ລາວເປັນລູກນ້ອງຈີນໝົດແລ້ວ. ຊົ່ວແທ້ຊົ່ວວ່າ, ເອົາມັນໄປດັດສັນດານແດ່. ຈັບຫົວມັນຈຸ່ມນ້ຳໂລດ. ຝາກເຖິງເຈົ້າໜ້າທີ່ທີ່ກ່ຽວຂ້ອງ ຈັດການໃຫ້ໜັກໆທີ່ສຸດໄປເລີຍ. ຫ້າມມີຂໍ້ແມ້ ຫຼື ຂໍ້ຍົກເວັ້ນໃດໆທັງສິ້ນ. ຄັນຕຳຫຼວດລາວເກັ່ງຈັບມາອົບຮົມແມ້, ເກັ່ງບໍ່ແມ່ນເກັ່ງແຕ່ກັບຄົນລາວ. ໄປນຳຕົວມັນມາເລີຍ, ໄປນຳຕົວມັນມາໄດ້ເລີຍ, ຜູ້ໃດຮູ້ຈັກມັນບອກແດ່. ສົມທົບກັບທູດຈີນປະຈຳ ສປປ ລາວ ຈັບມາລົງໂທດ ເພາະມັນເປັນໂຕແບບໃຫ້ຄົນອື່ນບໍ່ດີ. ຄືຮູ້ວ່າມັນເປັນຄົນຈີນ, ເອົາຫຍັງມາເປັນຫຼັກຖານ? ເພິ່ນຊິກ້າເຮັດພວກຫວຽດຈີນບໍ? ພວກເຈົ້າໜ້າທີ່ທີ່ກະທຳຫຳຫົດໂລດລະຢ້ານຈີນເດ້, ວ່າຊັ້ນ. ບາດຈີນເຮັດປານນີ້ບໍ່ກ້າເຮັດຫຍັງຕຳຫຼວດ. ຖີບມັນລົງຫັ້ນໂລດ, ພວກໜັກແຜ່ນດິນຈັບບໍ່ໄດ້ດອກ. ແບບນັ້ນຢ່າໃຫ້ເຂົ້າມາປະເທດ. ມາອາໄສບ້ານກູຍັງບໍ່ແລ້ວ, ມາທຳລາຍກຽດສັກສີຄວາມເປັນລາວ. ມັນຄິດວ່າແຫ່ງນີ້ເປັນກອງຂະຫຍະຕິ, ບັກໝາ. ຈຸດໆ ມຶງເອີຍ. ເນລະເທດມັນໂລດ, ວ່າຊັ້ນ. ຄົນຈີນເຮັດຫຍັງເຂົາໄດ້ບໍ່? ຄັກແທ້ນໍ. ສັນດານຈີນສຸດຍອດ, ສົກກະປົກ. ປານໝາມັກຍ່ຽວໃສ່ລໍ້ລົດ. ອັນນີ້ກໍຄືຄລິບເຫດການທີ່ເກີດຂຶ້ນຢູ່ທີ່ປະຕູໄຊ, ສະຖານທີ່ທ່ອງທ່ຽວສຳຄັນຂອງປະເທດລາວເນາະ. ມີຊາວຈີນກຸ່ມໜຶ່ງກໍໄປເຮັດພຶດຕິກຳແບບແຍ່ຕ່ຳຕົ້ມອີ່ຫຼີ. ບອກເລີຍວ່າຄົນລາວເຫັນແລ້ວຮັບບໍ່ໄດ້ກັບພຶດຕິກຳຂອງຄົນຈີນກຸ່ມນີ້ເນາະ. ໄປສະແດງ ໄປເຮັດແບບນັ້ນຫັ້ນນະ ເທົ່າກັບວ່າບໍ່ໃຫ້ກຽດຄົນລາວ, ບໍ່ໃຫ້ກຽດປະເທດລາວຫັ້ນນະ. ເຫັນພຶດຕິກຳແບບນີ້ບອກເລີຍວ່າເອື້ອມລະອາກັບຄົນຈີນເນາະ. ບໍ່ແມ່ນຕ້ອງເວົ້າເດ້, ຄົນຈີນນີ້ເຂົ້າໄປປະເທດໃດກໍສ້າງຄວາມສົກກະປົກຢູ່ໃນປະເທດນັ້ນເນາະ. ຄືຢ່າງເຂົ້າໄປປະເທດໄທກໍສ້າງຄວາມສົກກະປົກຢູ່ໃນປະເທດໄທ. ສາວຫຼ້າເຫັນທາງຝັ່ງໄທອອກຂ່າວມາໂດຍຕະຫຼອດວ່າຄົນຈີນເຂົ້າໄປປະເທດໄທແລ້ວ ແລ້ວກໍສ້າງບັນຫາ, ສ້າງຄວາມສົກກະປົກເນາະ. ບໍ່ວ່າຊິແບບຢາກຍ່ຽວ ຢາກອີ່ຫຍັງຢູ່ໃສກໍຍ່ຽວໄປເລີຍຫັ້ນນະພີ່ນ້ອງ, ແບບບໍ່ເກງບໍ່ຢຳກົດໝາຍຫັ້ນນະ. ຄືຢ່າງລ່າສຸດກໍໄປທຳລາຍຊັບສິນຂອງສະໜາມບິນສຸວັນນະພູມຂອງປະເທດໄທເນາະ. ແຕ່ວ່າປະເທດໄທ, ຄົນໄທ, ເຈົ້າໜ້າທີ່ໄທເພິ່ນເຄັ່ງຄັດ, ກົດໝາຍໄທເຂົາເຈົ້າແຂງ. ໄປສ້າງບັນຫາໃຫ້ເຂົາແບບນັ້ນ, ຄິດແລ້ວວ່າເຂົາຊິປ່ອຍໃຫ້ລອຍນວນຫັ້ນນະ. ຊາວຈີນຄົນນັ້ນກໍຖືກແບລັກລິດ, ຖືກດຳເນີນຄະດີ, ຊົດໃຊ້ຄ່າເສຍຫາຍໃຫ້ທາງສະໜາມບິນເນາະ. ໂອ້ໂຫ ແບບເປັນສິ່ງທີ່ດີ, ເປັນແບບຢ່າງທີ່ດີເດ້. ຄົນທີ່ມີພຶດຕິກຳແບບນີ້ຫັ້ນນະ ສົມຄວນໂດນແບບນັ້ນເນາະ. ປະເທດໄທ, ເຈົ້າໜ້າທີ່ໄທນີ້ບໍ່ລະເວັ້ນເລີຍນະ, ສົ່ງກັບ, ຫ້າມໃຫ້ເຂົ້າປະເທດໄທຕະຫຼອດຊີວິດຫັ້ນນະ. ເຈົ້າຊິມາໂຊຄວາມກ້າງ, ຄິດວ່າເຈົ້າຂອງລວຍບໍ? ຄິດວ່າເຈົ້າຂອງເປັນມະຫາອຳນາດຂອງໂລກບໍ? ໄປປະເທດໃດຢາກເຮັດອີ່ຫຍັງກໍໄດ້ ໂດຍທີ່ບໍ່ເກງບໍ່ຢຳກົດໝາຍຂອງເຂົາ ໂດຍທີ່ບໍ່ໃຫ້ກຽດສະຖານທີ່ຂອງເຂົານະ ບໍ່ໃຫ້ກຽດປະເທດເຂົາຫັ້ນນະ. ເຈີແບບເຈົ້າໜ້າທີ່ໄທເຮັດນີ້ຫະ ສົມຄວນເນາະພີ່ນ້ອງ. ຄືຫຍັງເກີດຢູ່ໃນປະເທດລາວຄັ້ງນີ້ແຫຼະພີ່ນ້ອງ ຄົນລາວທັງປະເທດບອກເລີຍບໍ່ມີໃຜພໍໃຈເນາະ. ສາວຫຼ້າກໍຝາກໃຫ້ເຈົ້າໜ້າທີ່ໄປເບິ່ງ ແລ້ວກໍໄປຕິດຕາມຕົວມາດັດສັນດານແດ່. ສາວຫຼ້າເຊື່ອເດ້ວ່າເຈົ້າໜ້າທີ່ລາວກໍເກັ່ງເນາະ ມີຄວາມສາມາດ. ໃນເມື່ອເຫັນໜ້າຄ່າຕາຂະໜາດນັ້ນ ຄລິບວິດີໂອກໍວ່ອນທົ່ວໂຊຊຽວຂະໜາດນັ້ນຫັ້ນນະ ເຈົ້າໜ້າທີ່ລາວກໍໂຊສັກກະຍະພາບເບິ່ງ ພິສູດເບິ່ງ. ຄົນຈີນກໍບໍ່ໄດ້ຢູ່ເໜືອກົດໝາຍຂອງລາວເນາະ ເຮັດຜິດຂະໜາດນັ້ນນະ ບໍ່ຕ້ອງໄປກັງວົນອີ່ຫຍັງເລີຍ ໄປຈັບໂຕມາດຳເນີນຄະດີ ດັດສັນດານ ປັບໃໝໃຫ້ເຖິງທີ່ສຸດເນາະ. ເຫັນແລ້ວລະ ໂອ້ໂຫ ແບບຮັບບໍ່ໄດ້ເດ້ພີ່ນ້ອງ ບອກເລີຍວ່າໃນສິ່ງທີ່ເກີດຂຶ້ນຫັ້ນນະ ມັນຢາມກັນເກີນໄປເນາະ ບໍ່ໃຫ້ກຽດກັນເກີນໄປຫັ້ນນະ. ໃນເມື່ອເຈົ້າບໍ່ໃຫ້ກຽດຄົນລາວ ບໍ່ໃຫ້ກຽດປະເທດລາວ ເຈົ້າກໍບໍ່ຕ້ອງເຂົ້າມາປະເທດລາວເນາະ. ເຈົ້າກໍໄປສະແດງພຶດຕິກຳຕ່ຳໆຊຳໆຢູ່ປະເທດເຈົ້າເລີຍຫັ້ນນະ. ເຈົ້າມາສະແດງພຶດຕິກຳແບບຕ່ຳໆຢູ່ໃນປະເທດລາວຫັ້ນນະ ເຂົາເຈົ້າກໍບໍ່ພໍໃຈແຫຼະ. ສາວຫຼ້າກໍເປັນໜຶ່ງໃນນັ້ນເດ້ທີ່ບໍ່ພໍໃຈ ເຫັນແລ້ວລະ ໂອ້ໂຫ ສຸດຍອດເນາະ ຄົນຈີນນີ້ ເປັນຫຍັງຄືແບບພຶດຕິກຳແບບຕ່ຳຂະໜາດນີ້ຫັ້ນນະ ແບບວ່າໄປຍ່ຽວໃສ່ກະຖັງນ້ຳພຸຢູ່ທີ່ປະຕູໄຊ ເປັນໜ້າເປັນຕາໃຫ້ກັບປະເທດເດ້ ປະຕູໄຊນະ. ປະເທດລາວກໍບອກເລີຍວ່າບໍ່ໄດ້ແມ່ນວ່າຊິໃຜຢາກມາເຮັດອີ່ຫຍັງກໍໄດ້ຫັ້ນນະ. ຄົນລາວເຂົາເຈົ້າກໍຮັກປະເທດລາວເນາະ. ເຈົ້າບໍ່ແມ່ນຄົນລາວ ເຈົ້າມາເຮັດແບບນີ້ ເຈົ້າຄິດບໍ່ວ່າຄົນລາວທັງປະເທດຊິຍິນດີຫັ້ນນະ? ບໍ່ມີຜູ້ໃດຍິນດີດອກ. ຖ້າຫາກວ່າໄປເຮັດກັບປະເທດອື່ນນະ ເຈົ້າບໍ່ລອຍນວນແນ່ນອນເນາະ. ຢ່າເຮັດຢູ່ປະເທດລາວ ສາວຫຼ້າກໍເຊື່ອແລ້ວວ່າບໍ່ປ່ອຍໃຫ້ລອຍນວນແນ່ນອນ. ໃນເມື່ອຄລິບມັນວ່ອນໂຊຊຽວຂະໜາດນີ້ຫັ້ນນະ ຢ່າມາຫຼິ້ນກັບລະບົບໂຊຊຽວເນາະ. ໂຊຊຽວທຸກມື້ນີ້ໄປໄວ ແລ້ວກໍສາມາດແບບຕິດຕາມຕົວມາໄດ້ໄວນຳ. ນີ້ແຫຼະພີ່ນ້ອງ ສາວຫຼ້າຂໍຝາກນີ້ເດີ ທາງເຈົ້າໜ້າທີ່ ພິສູດໃຫ້ຄົນທັງໂລກເຫັນວ່າເຈົ້າໜ້າທີ່ລາວກໍມີຄວາມສາມາດ. ຄົນຈີນບໍ່ໄດ້ຢູ່ເໜືອກົດໝາຍຂອງລາວເນາະ. ຈັບຕົວມາດັດສັນດານ ແລະ ນິໄສ ເນລະເທດອອກຈາກປະເທດລາວໄປເລີຍ ແບລັກລິດ ບໍ່ໃຫ້ເຂົ້າປະເທດລາວຕະຫຼອດຊີວິດເນາະ. ສາວຫຼ້າກໍຂໍຝາກສ່ຳນີ້ແຫຼະ. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຫຼ້າກໍຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.